ສະບາຍດີພີ່ນ້ອງ ທັກທາຍສະບາຍດີຍາມແລງພີ່ນ້ອງ. ແລງມື້ນີ້ກໍເປັນແລງວັນພະຫັດ ວັນທີ 3 ພີ່ນ້ອງ. ລົມມາ ຍັງມາຢູ່ຄ່ອຍໆນີ້ແຫຼະ ເດືອນເມສາຍົນພີ່ນ້ອງ. ໄດ້ເວລາສາຍອ່ອນເຮົາຂຶ້ນບິນເລີຍພີ່ນ້ອງເອີຍ. ມື້ນີ້ມາຈັບສາຍອ່ອນນະ ມື້ນີ້ມັນຈະເປັນສາຍອ່ອນຄືທີ່ວ່າພຸ້ນເນາະ ທີ່ວ່າໄດ້ຂຶ້ນໄປແລ້ວໝູນຕິ້ວລົງ. ລຸຍເລີຍພີ່ນ້ອງ. ໃບໃຫຍ່ເຮົາຄືເກົ່າ ບໍ່ໄດ້ພັງດົນເລີຍ. ລົມອ່ອນມັນຊິເປັນແນວໃດລະ ກໍຢາກຫັກນີ້ເນາະ ອັນນີ້ ໃບເກົ່າເຮົາເຮັດເອງຫັ້ນແຫຼະ ສຽງມັນຊິນຸ້ມນວນສ່ຳໃດ. ໄປ ລຸຍໆເລີຍ. ມືຂວາ ໃຫ້ມືຂວາແລ່ນບໍ່? ເອົາບໍ່? ເອົາບໍ່ ຊິຈຸກ ເຈົ້າແລ່ນໂລດ. ໄປ ລຸຍເລີຍ. ຮຽບຮ້ອຍພີ່ນ້ອງ. ມື້ນີ້ຊິໃຫ້ມືຂວາແລ່ນນະມື້ນີ້. ຢ່າພ້າວໃດ ຢ່າພ້າວເດີ. ເອີ ກຽມ ກຽມ. ນີ້ ມັນຈະເປັນແນວໃດບັດນີ້? ເອີ ແລ່ນ. ເອີ ຮຽບຮ້ອຍແລ້ວ. ໄລ່ເຊືອກ ບັດນີ້ຂ້ອຍໄລ່ເຊືອກ ຂ້ອຍໄລ່ເດີ. ເອີ ມືຂວາເຮົາ ໃຫ້ມືຂວາເຮັດເດີບັດນີ້. ພຸ້ນ ດຽວໄປນຳເພິ່ນກ່ອນ. ເປັນຈັ່ງໃດ ດຶງແຮງບໍ່? ຈັບເດີເຮີ້ຍ ບໍ່ພາວເຮີ້ຍ ມັນຊິຕົກເລີຍ. ຄ່ອຍໆໄລ່ ເອົາ ໄລ່ ໄລ່ ໄລ່. ພວມລົມມີນີ້ ຕາເວັນຊິຕົກດິນແຫຼະ. 7 ໂມງລົມເບິດພີ່ນ້ອງ. ຍັງບໍ່ໄດ້ຜູກງົວຜູກໝໍຊ້ຳເດ້ນີ້. ໂອ້ ລົມກໍຄ່ອຍໆໜຶ່ງດອກ. ເປັນຈັ່ງໃດ? ແນມໜ້າມາດູມືຂວາ ໜ້າຊີດຊ່ຽວມາມືຂວາ ສັກວ່າວຫຼາຍ. ດຽວໄລ່ກ່ອນພີ່ນ້ອງ. ເດ້ ໂອ້ຍ ລັກຫົວເຂົາຄືເກົ່າ. ໂອ້ ມັນຢາກໄປຂ້າງຂົວ ບໍ່ເປັນຫຍັງ. ຍາມແລງໆນີ້ກ້ອງມັນຈັບແດ່ພີ່ນ້ອງເອີຍ. ຂ້າງຕື້ໆໆ ສົມເບົາແຮງເລີຍພີ່ນ້ອງ. ເຊືອກຈູບຢູ່ ຈູບຄ່ອຍໆ ຈູບບໍ່ແຮງ ດຶງບໍ່ແຮງນະ. ຕອນນີ້ລົມແປດນີ້ແຫຼະ. ຄ້າງຕື້ໆ ຕື້ໆຢູ່ເດ້. ເທື່ອໜ້າເຮົາຈຶ່ງປັບອຽງມັນພີ່ນ້ອງ. ຕອນນີ້ຂໍພັງກ່ອນ. ມັນຂາດຊິໝຸ່ນບໍ່ໄດ້ຖົງຢາງນະ ເຮົາໃສ່ມືລົມແຮງໆ. ນະ ແມວໂຕນີ້ເຮົາໄປທາງໃດກໍໄປນຳນະ ນຳມາເລີຍ. ມາຢູ່ນຳເຮົາຫວ່າງຊ່ວງກ່ຽວເຂົ້ານັ້ນແຫຼະ. ຫຼານເຮົາໄປຕອກຄວາຍ ກໍເລີຍມານຳຫຼັງ ກໍເລີຍເອົາມາລ້ຽງເລີຍ. ແມວເຖິກ ບັກເຫຼືອງນ້ອຍ ມານະແມ່. ຊື່ມັນໝູຫຍອງ. ເລີ່ມໄດ້ຍິນແລ້ວ 7 8 9 ໂມງເຮົາກະເອົາລົງແຫຼະ ເພາະວ່າລົມເບິດ. ເພາະວ່າກາງຄືນມັນລົມ ມັນລົມເບິດ ລົມມັນຖືກ. ຕັ້ງຂອດແຮງເລີຍເນາະ. ລົມເຫາະອ່ອນໂພດອັນນີ້. ມັນມີລຳໜຶ່ງຢູ່ພາກຫ້ວຍນະ ຕົກແລ້ວພີ່ນ້ອງເອີຍ. ຕົກຫວ່າງກິນ ວ່າໃສ່ຫາງນະ ເອີ. ຂອງເຮົາໃສ່ ໄປໃສ່ຫາງ ຄືບໍ່ຍາມແລ້ວ. ຕາເວັນກຳລັງຕົກດິນ ແດງກັບແຄບ. ຈະໄປຫາລີ້ພັງສະໂນ ມັນຊິໄດ້ຍິນບໍ່? ພີ່ນ້ອງ ເຮົາເວົ້າກີ້ນີ້ນະ ເຮົາວ່າ 7 ໂມງນະລົມເບິດ ບໍ່ແມ່ນເດີພີ່ນ້ອງເດີ ເຮົາຫຼົງ ເຮົາຫຼົງ. 7 ໂມງນະລົມກະລະ ລົມມາ ລົມ 10 ມາພີ່ນ້ອງ ລົມບົນນະ 10 ລົມກະໂຊກນະ 20 ນີ້ແຫຼະ. ເຮົາເບິ່ງໃນເວັບໄຊ windy.com ນະ ອ່ອນແຮງອີ່ຫຼີລົມກະພີ່ນ້ອງ. 7 ໂມງພໍດີລົມມາ ລົມມາເຕັມທີ່ຢ່າງສະໝ່ຳສະເໝີເລີຍນະ. ຕອນນີ້ລົມຍັງອ່ອນຢູ່ ລົມ 8 ນີ້ແຫຼະ. ປ່ອຍໄດ້ຟັງສຽງທະນູຄ່ອຍໆກໍເອົານະພີ່ນ້ອງ ເພາະວ່າລະດູການນີ້ມັນກໍຈັກເບິດແລ້ວເດ້. ຖ້າຫຼິ້ນລົມຮ້ອນນີ້ກໍຈັກຍາມໃດ ເພື່ອມັນຊິມາ ໃຈຊິຂາດຍ້ອນ. 9 ໂມງເຮົາກໍເອົາລົງພີ່ນ້ອງ 9 ຫຼືວ່າ 10 ໂມງເຮົາກໍເອົາລົງ ເພາະຢ້ານມັນຕົກຂ້າງກົກໄມ້ນີ້ ຢ້ານລົດເຂົາເຈົ້າຜ່ານນະ ລົມມັນເບິດກາງຄືນ. ຕອນນີ້ຍັງ 6 ໂມງຢູ່ ຍັງບໍ່ຮອດ 7 ໂມງ ລົມມາໄວເກີນຄາດພີ່ນ້ອງເອີຍ. ທະນູກຳລັງເລີ່ມທຳງານພີ່ນ້ອງ. ກີ້ນີ້ນັ່ງອິງຮົ້ວຢູ່ ນັ່ງພັງ ບໍ່ໄດ້ພັງໃບນີ້ດົນແລ້ວ ເພາະວ່າລົມແຮງມັນພັງບໍ່ມ່ວນ. ດຽວພັງນຳກັນພີ່ນ້ອງ. ເຊືອກນີ້ຈູບແຮງເຕີບໄດ້ຈົນນອງ ຂຶ້ນຖຽງແລ້ວບັດນີ້ ແບບວ່າລົມມັນມາສະໝ່ຳສະເໝີນະ. ໄປພັງພີ່ນ້ອງ. ເດ້ ບ່ອນມາຜູກ ຍ້າຍມາຜູກໃນຫຼັກຮົ້ວສວນຜັກເອື້ອຍນີ້ແຫຼະນີ້. ໂອ້ ລົມ 10 ນີ້ມັນເອົາຢູ່ພີ່ນ້ອງ ມັນບໍ່ໝຸນ ແຕ່ມັນມາສະໝ່ຳສະເໝີເດ້ ເດ້. ໂອ້ ໄດ້ເລື່ອງ ໄດ້ເລື່ອງພີ່ນ້ອງ ນັ່ງພັງຈົນເພີນເລີຍກີ້ນີ້ ບໍ່ໄດ້ຟັງສຽງນີ້ດົນເລີຍ. ດຶງກະດຶງພໍດີງາມເດ້ ບໍ່ດຶງແຮງປານໃດ. ເລື່ອງເດືອນກະແຈ້ງ ເດືອນແຈ້ງ ອີເກີ້ງ ມັນບໍ່ແມ່ນເດືອນດອກພີ່ນ້ອງ ອີເກີ້ງມັນແຈ້ງ. ເອົ້າ ສຳລັບຄລິບນີ້ກໍຊິເອົາໄວ້ສ່ຳນີ້ພີ່ນ້ອງ ດຽວຈັກໜ່ອຍເຮົາເອົາລົງພີ່ນ້ອງ. ມາຢູ່ນຳເຈົ້າຖິ່ນເພິ່ນຊິມາຕວດສອບເຮົາອີກມື້ອື່ນ. ບໍ່ຢາກປວດຫົວນຳລາວນະພີ່ນ້ອງເອີຍ ເຮົາກໍເລີຍຈຳໃຈເອົາລົງ. ຄັນເວົ້າເລື່ອງພັງທະນູນີ້ ເຮົາພັງໝົດມື້ ພັງຈົນນອນຫຼັບພຸ້ນພີ່ນ້ອງເອີຍ. ເຮົາປ່ອຍແຕ່ລະເທື່ອນີ້ ຄັນບໍ່ມີໃຜມາຮ້າຍມາວ່າເຮົານີ້. ຂອບໃຈພີ່ນ້ອງທີ່ເຂົ້າມາຕິດຕາມ ແລະ ຄອຍຄອມເມັນໃຫ້ກຳລັງໃຈເນາະ. ບາຍບາຍ ແລ້ວພໍ້ກັນຄລິບໜ້າ. ຖ້າເຮົາໄປນອນນານັ້ນແຫຼະໄຄແນ່ ເຮົາໄປນອນປ່ອຍຢູ່ນານະ ເຮົາບໍ່ໄດ້ໄປຫຍັງນີ້ ແຕ່ວ່າກວາດໜ້າພຸ້ນແຫຼະ ຄັນລົມຊິມາອີກ. ຂອບໃຈພີ່ນ້ອງເນາະ ບາຍບາຍ.